ທ່ານຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ໄດ້ເຄື່ອນໄຫວຊຸກຍູ້ການຜະລິດຢູ່ເມືອງຄົງເຊໂດນ. ໃນການເຄື່ອນໄຫວຊຸກຍູ້ການຜະລິດ ຕິດພັນກັບການຊຸກຍູ້ແຜນການປ່ອຍປາ 13 ກໍລະກົດ ຂອງທ່ານ ວິໄລສັກ ພົມພັກດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນໃນຄັ້ງນີ້, ກ່ອນອື່ນທ່ານກໍໄດ້ຮັບຟັງການລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານການຜະລິດຈາກທ່ານ ວິສາກອນ ອຸ່ນຈິດ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄົງເຊໂດນ ໃຫ້ຮູ້ວ່າ ການຜະລິດເຂົ້າລະດູນາແຊງສາມາດຈັດຕັ້ງປະຕິບັດໄດ້ 4,000 ກວ່າເຮັກຕາ, ມີ 7,000 ກວ່າຄອບຄົວ, ຜົນຜະລິດ 22,000 ກວ່າໂຕນ, ສະມັດຕະພາບ 5 ໂຕນຕໍ່ເຮັກຕາ, ທຽບໃສ່ແຜນປະຕິບັດໄດ້ 98 ກວ່າສ່ວນຮ້ອຍ, ແຜນການຜະລິດເຂົ້ານາປີທັງໝົດ 16,000 ກວ່າເຮັກຕາ, ສະມັດຕະພາບ 4 ໂຕນເຄິ່ງຕໍ່ເຮັກຕາ, ຄາດຄະເນຜົນຜະລິດໄດ້ 75,000 ກວ່າໂຕນ. ມາຮອດປັດຈຸບັນສຳເລັດການເຮັດນາຫວ່ານຈຳນວນ 6,000 ເຮັກຕາ, ນຳໃຊ້ແນວພັນເຂົ້າ 480 ໂຕນ, ນາດຳ 10,000 ກວ່າເຮັກຕາ, ນຳໃຊ້ແນວພັນປູກ 600 ກວ່າໂຕນ, ຕົກກ້າໄດ້ສຳເລັດ 100 ສ່ວນຮ້ອຍ, ປັກດຳໄດ້ 543 ເຮັກຕາ. ໃນນັ້ນມີແນວພັນແຈກຢາຍໃຫ້ປະຊາກອນຈຳນວນ 14,000 ກວ່າກິໂລ ໃນເນື້ອທີ່ 243 ເຮັກຕາ. ສຳລັບການຜະລິດເຂົ້າເປັນສິນຄ້າ ມີເນື້ອທີ່ 6,000 ເຮັກຕາ, ໃນນັ້ນເກັບກູ້ພືດເສດຖະກິດມັນຕົ້ນສຳເລັດຈຳນວນ 5,000 ກວ່າເຮັກຕາ, ຜົນຜະລິດໄດ້ 82,000 ກວ່າໂຕນ. ປັດຈຸບັນໄດ້ປູກມັນຕົ້ນສຳເລັດ 100 ສ່ວນຮ້ອຍ. ສຳລັບແຜນຕ້ານແລ້ງຕ້ານຖ້ວມ ມີໂຄງການຊົນລະປະທານທັງໝົດ 31 ໂຄງການ, ປະກອບມີໂຄງການຝາຍນ້ຳລົ້ນສາມແຫ່ງ, ຈັກສູບນ້ຳ 28 ແຫ່ງ, ສາມາດຕອບສະໜອງນ້ຳໄດ້ 4,000 ກວ່າເຮັກຕາ, ບໍ່ສາມາດນຳໃຊ້ມີສອງໂຄງການ, ບ້ານເມືອງປູ ແລະ ບ້ານຕານດຽວ ໃນເນື້ອທີ່ 120 ເຮັກຕາ. ໃນລະດູແລ້ງຈະມີເນື້ອທີ່ 4,377 ເຮັກຕາ ທີ່ສາມາດຕ້ານແລ້ງໄດ້ ແລະ ກໍໄດ້ມີການຕິດຕາມສະພາບອາກາດເພື່ອຕ້ານໄພແຫ້ງແລ້ງ. ພ້ອມນັ້ນໄດ້ມີການປະກອບຄຳເຫັນໃສ່ກັບແຜນການຮັບມືການຕ້ານແລ້ງຕ້ານຖ້ວມ ແລະ ແຜນການປູກໄມ້, ແຜນການກະກຽມປ່ອຍປາ 13 ກໍລະກົດທີ່ຈະມາເຖິງນີ້. ໂອກາດດັ່ງກ່າວ, ທ່ານ ວິໄລສັກ ພົມພັກດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ໃຫ້ກຽດໂອ້ລົມ ແລະ ເນັ້ນໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຮັບມືຕ້ານແລ້ງຕ້ານຖ້ວມໃນປີ 2026 ໂດຍສະເພາະຕ້ອງມີມາດຕະການເພື່ອຈັດຕັ້ງປະຕິບັດບັນດາເງື່ອນໄຂຄວາມເປັນຈິງ, ບັນດາໂຄງລ່າງພື້ນຖານທີ່ມີພາຍໃນເມືອງ, ເປັນຕົ້ນບັນດາໂຄງການຊົນລະປະທານ, ຈັກສູບນ້ຳ ແລະ ແຫຼ່ງອື່ນໆທີ່ມີເງື່ອນໄຂ. ພ້ອມນັ້ນໃຫ້ເອົາໃຈໃສ່ກະກຽມເບ້ຍໄມ້, ສະຖານທີ່ ແລະ ຈຸດປ່ອຍປາສຳລັບແຜນການປ່ອຍປາ 13 ກໍລະກົດທີ່ຈະມາເຖິງ. ການເຄື່ອນໄຫວຄັ້ງນີ້ໄດ້ມີຂຶ້ນໃນວັນທີ 23 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄົງເຊໂດນ, ໂດຍມີທ່ານ ວິສາກອນ ອຸ່ນຈິດ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄົງເຊໂດນ, ພ້ອມດ້ວຍຫົວໜ້າຂະແໜງ, ຮອງຂະແໜງ, ຫົວໜ້າໜ່ວຍງານ, ຮອງໜ່ວຍງານ, ພ້ອມດ້ວຍພະນັກງານພາຍໃນຫ້ອງການເຂົ້າຮ່ວມ.